ທີ່ວ່າທາງບໍ່ຊຽງນີ້ໄດ້ສັ່ງເສົາເນາະ ສັ່ງເສົາແລ້ວຈຳນວນເກົ້າ ພີ່ນ້ອງເອີຍ ຈຳນວນເກົ້າຕົ້ນເນາະ ເສົາໄມ້ ຍາວ 4 ແມັດ 20 ກວ້າງ 15 ແມັດ ເອີຍ ແມ່ນ ກວ້າງ 15 ເຊັນ ເກົ້າຕົ້ນເນາະ. ໂອ້ຍ ເທົ່າໃດ ເທົ່າໃດ 6 ຄູນ 9 ນີ້ເທົ່າໃດ? ເຮີ້ຍ. ມາບັດນີ້ບັດ ປ້າ ແມ່ນຫຍັງອັນນີ້ ຄຸລຸກຄຸຂົ້ວຢູ່ນີ້ບໍ່? ເນາະ ອັນນີ້ແຫຼະ ສົມວ່າເງິນພີ່ນ້ອງເນາະ ເວົ້າເລື່ອງຕົວງໍນີ້ ຖ້າວ່າມີມານີ້ກໍແມ່ນເຫັນທັນຕາໂລດເນາະ. ເອົາ ກໍຖືວ່າເປັນບ້ານຂອງທາງນ້ອງແຕງຈິງເນາະ. ມາມື້ນີ້ກໍນີ້ແຫຼະພີ່ນ້ອງເນາະ ເຂດຂອງທາງນ້ອງໃຈດີ ເພາະວ່າຫຼັງຈາກ ກ່ອນຊິມານີ້ກໍໄດ້ພູດຄຸຍກັບທີມງານແລ້ວກີ້ນີ້ພີ່ນ້ອງເນາະ ທາງທີມງານກໍວ່າໂອເຄ ຜູ້ຢູ່ລຸ່ມເພິ່ນກໍດຽວຕາມຂຶ້ນມາເນາະ. ໂດຍ ເອົາ ດຽວພູດຄຸຍນຳກັນພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ສະບາຍດີທາງພີ່ນ້ອງອີກຮອບໜຶ່ງເນາະ ທາງນ້ອງໃຈດີ ເພາະວ່າບໍ່ໄດ້ພົບເຈີກັນຫຼາຍມື້ຫຼາຍວັນ ເກືອບອາທິດແລ້ວພີ່ນ້ອງເນາະ ຕັ້ງແຕ່ນ້ອງເພິ່ນເສຍຫຍ້າຢູ່ຫັ້ນແຫຼະເນາະ. ກະສຽງລົດຢາກຫຼັງແດ່ເດີພີ່ນ້ອງເນາະ ກະຊິຂໍພູດຄຸຍລາຍລະອຽດນຳພີ່ນຳນ້ອງ ແລ້ວກະແຈ້ງພີ່ແຈ້ງນ້ອງນຳກັນເລີຍເນາະ ເຂດຂອງທາງນ້ອງໃຈດີ ເພາະວ່າມັນກະຈັກຈັ່ງໃດພີ່ນ້ອງ ມັນດົນນານແລ້ວເນາະ. ມື້ນີ້ກໍເລີຍຈະມາພູດມາຄຸຍນຳກັນ ເພາະວ່າທາງທີມງານກະວ່າໂອເຄນຳເນາະ. ພໍດີວ່າທາງບໍ່ຊຽງນີ້ໄດ້ສັ່ງເສົາເນາະ ສັ່ງເສົາແລ້ວຈຳນວນເກົ້າ ພີ່ນ້ອງເອີຍ ຈຳນວນເກົ້າຕົ້ນ. ເຮືອນນີ້ກໍໜ້າຈະເປັນປະມານສອງຫ້ອງ ເອົາເກົ້າຫຼືຫົກ? ເກົ້າເນາະ ເກົ້າເນາະ ມັນຈະງາມ. ເອົາເກົ້າຕົ້ນພີ່ນ້ອງ ຕາມພີ່ນ້ອງ FC ເຮົາໃຫ້ຄຳແນະນຳມາ ແລ້ວກະທາງທີມງານ ແຕ່ວ່າຄວາມສຳເລັດນີ້ ອັນນີ້ບໍ່ຊຽງໃຫ້ຄຳຕອບບໍ່ໄດ້ແຫຼະພີ່ນ້ອງເນາະ ຊິສຳເລັດຊ້າຫຼືວ່າເລັວ ຫຼືວ່າອາດຈະບໍ່ສຳເລັດເລີຍ ກະອັນນີ້ມັນຂຶ້ນຢູ່ກັບບຸນຂອງທາງນ້ອງເພິ່ນ ແລ້ວກະທາງຄອບຄົວ ຂຶ້ນກັບບຸນວາສະໜາວ່າຊິໄດ້ຊຸກຍູ້ໄດ້ສ່ຳໃດເນາະພີ່ນ້ອງເນາະ. ເພາະວ່າທາງບໍ່ຊຽງກໍມີງົບຢູ່ຈາກທາງພີ່ໃຈດີ ຈາກຝັ່ງໄທເນາະ ມີຢູ່ 2,000 ບາດພີ່ນ້ອງເອີຍ ກໍຊິໄດ້ສົມທົບຊື້ເສົາໃນຄັ້ງນີ້ແຫຼະພີ່ນ້ອງເນາະ. ເສົາໄມ້ ຍາວ 4 ແມັດ 20 ກວ້າງ 15 ແມັດ ເອີຍ ແມ່ນ ກວ້າງ 15 ເຊັນ ເກົ້າຕົ້ນເນາະ ຕົ້ນລະ 600,000 ກີບພີ່ນ້ອງເອີຍ. ຖືວ່າພຸ່ງຂຶ້ນປະມານເກືອບ 100,000 ເພາະວ່າທາງອ້າຍເພິ່ນວ່າ ໂອ້ຍ ຄ່ານ້ຳມັນບໍ່ຊຽງເອີຍ ວ່າຊັ້ນ ຍອມ ນ້ຳມັນແພງ ເພາະວ່າຄ່າສົ່ງ ຄ່າໄປຄ່າມານະພີ່ນ້ອງເອີຍເນາະ. ເພິ່ນກໍເລີຍໄລ່ເປັນຕົ້ນລະ 600,000 ຕົ້ນລະ 600,000 ຄູນເບິ່ງຢູ່ລະ ເທົ່າໃດ? ເປັນຫຍັງ? ເກົ້າຄູນຫົກ ເກົ້າຄູນຫົກ ຕົກເປັນເງິນເທົ່າໃດ? ຮະ? ບໍ່ວ່າດອກນີ້ ບໍ່ຍາກນີ້ ນີ້ ຄັນເຈົ້າຖາມລະວ່າຄືນກໍຊິຍາກຄືກັນລະ. ໂອ້ ສະໝອງບໍ່ໄວພີ່ນ້ອງ ຄູນເອົາເນາະ ເບິ່ງກ່ອນ. ເອົາ 600,000 600,000 ຄູນເກົ້າ ໂອເຄພີ່ນ້ອງເອີຍ ເທົ່າໃດ? ເທົ່າໃດ? ຫົກຄູນເກົ້ານີ້ເທົ່າໃດ? ເຮີ້ຍ ເອີຍ ເອົາໃໝ່ ເອົາໃໝ່ ເອົາດີໆ ມານີ້ກ່ອນ ດີໆເດ້ນີ້ ເທົ່າໃດນີ້? ເອົາ ປໍໃດແລ້ວນີ້? ປໍຫ້າ ປໍຫ້າ ແຕ່ວ່າ ໂຕມື້ ມໍໜຶ່ງແລ້ວ ແຕ່ນັ້ນພັກຕອນນັ້ນນະ. ພັກນະ ໄລ່ທິດ ໄລ່ທິດ ບ່ອນຮຽນກັນ ປໍຫ້າເນາະ ຄັນຊິເວົ້າກັນ. ແຕ່ວ່າໂຕເລກນີ້ສະກົດນີ້ຍັງບໍ່ທັນໄດ້ບໍ່? ຂ ຂຽນເດ້ ເຈົ້າຂຽນຊື່ເຈົ້າໄດ້ຢູ່ບໍ່ດຽວນີ້? ໄດ້ເນາະ. ແຕ່ວ່າເລກນີ້ຍັງບໍ່ໄດ້ບໍ່? ມາພີ້ກ່ອນເຈົ້ານະ ມານີ້ ມານີ້. ຖ້າເລກກັບ ມາພີ້ກ່ອນ ໃຫ້ອ່ານດີກວ່າ. ມາພີ້ກ່ອນເນາະ ຊິໃຫ້ເບິ່ງນີ້ ມານີ້. ບໍ່ ບໍ່ເບິ່ງບໍ່ໄດ້ລະບໍ່ນີ້ນະ? ໂຕ ບາດນີ້ພີ່ນ້ອງ ເອົາມາພີ້ເອື້ອຍ ມາພີ້ກ່ອນ ສະບາຍດີທາງພີ່ນ້ອງກ່ອນເນາະ. ສະບາຍດີ ສະບາຍດີ. ພຸ້ນໆ ໜ້າກ້ອງພຸ້ນເດີ. ເທົ່າໃດເອື້ອຍນີ້ນະ? ໂອ້ ເອົ້າ ລາວກໍບໍ່ໄດ້ຮຽນໜັງສືບໍ່? ລາວບໍ່ໄດ້ເຂົ້າໂຮງຮຽນ. ເອີ ບໍ່ໄດ້ເຂົ້າໂຮງຮຽນເນາະ. ໄດ້ ສະເປັນຫຍັງ ເອົາ ສະບໍ່ເປັນຫຍັງ ສະພີ່ນ້ອງເນາະ. ເກົ້າຕົ້ນ ຕົ້ນລະ 600,000 ພໍດີ 5,400,000 ກີບ 5,400,000 ກີບ. ໂດຍ. ຫົກຄູນເກົ້າເນາະ 600,000 ຄູນເກົ້າ ບວກລົບຄູນຫານ ມັນກໍຄ້າຍໆກັນນັ້ນແຫຼະພີ່ນ້ອງ ແຕ່ວ່າເຮົາຊຸມື້ນີ້ຄືບໍ່ແຊງກໍມັນເອົາ ຖ້າມັນທັນສະໄໝກໍມີຈັບໂທລະສັບໃສ່ໂລດ. ແຕ່ກ່ອນສະໄໝແຕ່ກີ້ກໍຊິແລະໃຊ້ສະໝອງນັບ ຫານນັບມືແລະນັບ ໂດຍ ເອົາ ມື້ນີ້ມາແຈ້ງເດີ ເດີ ພໍດີເຮົາສັ່ງເສົາແລ້ວຮຽບຮ້ອຍແລ້ວ ເສົາເກົ້າຕົ້ນເນາະ ສັ່ງຮຽບຮ້ອຍແລ້ວ ແຕ່ວ່າມີແຕ່ວ່າຊິຫາມື້ລົງບັດນີ້ ມີແຕ່ວ່າຊິຫາມື້ລົງ ແຕ່ວ່າມື້ນີ້ຢ້ານບໍ່ທັນ ຄັນວ່າເປັນໄປໄດ້ອາດຈະເປັນມື້ຮື ເພາະວ່າມື້ນີ້ເຮົາຊິເດີນທາງຂ້າມໄປຫວຽດພຸ້ນ ໄປໄກມື້ອື່ນ ໄປກັບບ່າວຈັນ ບ່າວບຸນ ສາມຄົນ ນັ້ນໄປເບິດມື້ເບິດນັ້ນ ບໍ່ຮູ້ຈັກພີ່ນ້ອງ ເອົາລົດຂ້າມໄປແດ່ ກໍເລີຍຢາກມາ ມື້ນີ້ມາສັ່ງ ແລ້ວກໍມາແຈ້ງພີ່ແຈ້ງນ້ອງນຳກັນ ຮັບຮູ້ນຳກັນ ເພາະວ່າກໍອັນນີ້ແລ້ວ ເຈາະນຳສົມທົບນຳທີມງານ ກໍຄືວ່າໂອເຄຢູ່ນະ ຄຸຍນຳກັນແລ້ວນະພີ່ນ້ອງ ມີແຕ່ວ່າເຮົາເອົາຕາມທີ່ງົບກ່ອນເນາະ. ຄືໄດ້ຍິນວ່າອັນຊິປັບໜ້າດິນຊັ້ນບໍ່? ຍັງ. ມື້ໃດປັບ? ໜ້າວ່າແດ່ປັບ. ໂອ້ຍ ເຮົາມາລະ ຮະ? ໄທ ລົດພອນ ບໍ່ໄດ້ປັບບໍ່? ວ່າຈະປັບວານນີ້ ຖືກສາຍໄຟລົດຊອດ. ເອີ ວ່າຊິປັບມື້ວານນີ້ຢູ່ຫັ້ນ ແລ້ວບັດນີ້ອັນລົດນັ້ນຕຳສາຍໄຟຫັ້ນນະ ສາຍເຄເບິນຂາດ ກໍເລີຍຍົກເລີກກ່ອນເນາະ. ອໍ ເຂົາຈະໄດ້ລ້ານໜຶ່ງ. ປັບນີ້ບໍ່? ເອີ ໃຜຊິປັບໃຫ້ອັນນີ້ລ້ານໜຶ່ງນະ? ປັບເອງບໍ່? ບໍ່ ໃຫ້ລົດພອດ ປັບເອງບໍ່ໄດ້. ບໍ່ແມ່ນ ໃຫ້ລົດພອດຢູ່ບໍ່ ເຖິງຈ້າງຫັ້ນນະ ເອື້ອຍ ໃຜຈ້າງໃຫ້? ບ່າວເພິ່ງ. ບ່າວເພິ່ງ ອໍ ບ່າວເພິ່ງ ໃຊ່ ບ່າວເພິ່ງຍັງຢູ່ບ້ານຢູ່. ລາວສ້າງໄວ້ແລ້ວ. ສ້າງໄວ້. ໃຫ້ບໍ່ມີເບິ່ງ. ຄັນວ່າລຸ້ນນີ້ກໍແມ່ນກ້ວຍນີ້ກໍເອົາໄປເບິດໄດ້ນີ້ເນາະ. ເອີ ເອົາ ກໍຫັ້ນແຫຼະເນາະ ອັນນ່າ ເລື່ອງເສົາເຮົາກໍສັ່ງຮຽບຮ້ອຍແລ້ວພີ່ນ້ອງ ມີແຕ່ວ່າລໍລຸ້ນລໍຊົມເບິ່ງນຳກັນ ຄັນວ່າເປັນໄປໄດ້ກໍ ຄັນວ່າທາງບ່າວເພິ່ງຈະປັບທີ່ດິນກໍຫາມາປັບເລີຍມື້ອື່ນເດີ. ປັບທີ່ດິນໃຫ້ມັນງາມ ນັ້ນແຫຼະ ຈັ່ງວ່າກັນ ເຮົາກໍເຮັດໄປຕາມງົບ. ອັນທາງຊ່ວງນີ້ເຮັດວຽກຫຍັງສະລຸກ? ບໍ່ໄດ້ເຮັດຫຍັງບໍ່? ກໍຍັງໄປນອນຢູ່ໂຮງງານຄືເກົ່າຢູ່ບໍ່ເຈົ້າ? ກໍເຮັດສວນອັນນັ້ນ ເຈົ້າກໍໄປລົງຫຍ້າ. ຮະ? ອາກີ້ໄປເສຍຫຍ້າມັນ. ເສຍຫຍ້າມັນ. ເອີ ໂດຍ ເນາະ ໄດ້ເນາະ ໄປຕິດຕາມເບິ່ງນຳກັນ ມີວຽກງານຫຍັງກະເນາະ ປັບໜ້າດິນໂຕນີ້ແຫຼະເນາະ ເຮືອນຊານລານແປ້ນ. ທາງນັ້ນນີ້ຊົງຊິມ່ວນຄັກເນາະ ຊ່ອຍກັນດຶກດີດອ ແຕ່ວ່າຄ່າຈ້າງນີ້ກໍໂຫດຢູ່ເນາະ. ຮ້ອຍເທົ່າໃດກໍ 130 130 ລ້ານກີບ. ອໍ ພີ່ນ້ອງ ແຕ່ກ່ອນນັ້ນກໍເວົ້າ 125 ດຽວນີ້ 130. ໂອ້ ໂຫດດີເດ້ນີ້ເນາະ. ຍອມຮັບຢູ່ພີ່ນ້ອງ. ແຕ່ລາຄານີ້ນີ້ຊິແລ້ວບໍ່ເລີຍບໍ່ ຫຼືວ່ານີ້ແຫຼະ ບໍ່ຮູ້ເນາະ ແລ້ວບໍ່ເລີຍບໍ່ເອື້ອຍ? ເອີ ໂດຍ ອັນນີ້ເພື່ອເພິ່ນຈ້າງກຳມະກອນເພິ່ນອີກຕ່າງຫາກເນາະ ແລ້ວກໍໜ້າກໍອີກຕ່າງຫາກພີ່ນ້ອງ. ເນາະ ໄປ ໄປຊະເນາະ ຕາມນັ້ນແຫຼະບາດນີ້. ອ່ະ ມາພີ້ກ່ອນ. ຮູ້ສຶກວ່າຊົງຊິເມື່ອຍນີ້ ມາແຕ່ໃສເກາະ? ບໍ່ແມ່ນ. ຮະ? ດຽວເຮັດເອົາເວີຍ. ອ່ະ ມາພີ້ກ່ອນ. ເອົາເປັນມືກ້ອງໃຫ້ກີ້ນີ້ເນາະ ທາງນ້ອງດອກແຄ. ເປັນຈັ່ງໃດ? ເອົ້າ ຂ້ອຍຫິວເຂົ້າ. ຫິວເຂົ້າອີກ. ຫິວເຂົ້າ. ໂດຍ ອ້າວ ຍັງວ່າແທ້ນີ້ຫິວເຂົ້າ. ພໍດີແລ້ວແມ່ຊ່ວຍຢູ່. ໄປມາແຕ່ໃສຄືວ່າຫິວເຂົ້ານະ? ຫື? ຢູ່ເຮືອນ. ຢູ່ເຮືອນ. ວ່າດອກ ຢູ່ເຮືອນຫິວເຂົ້າອັນນີ້ເນາະ. ແລ້ວຍັງກິນເຂົ້າກັບເຂົ້າບາດນີ້? ກິນຕອນເຊົ້ານະ. ຕອນເຊົ້ານະກິນຕຳບັກຫຸ່ງ. ຈັກໄດ້ຫຼືບໍ່ແມ່ລາວ? ກິນຊ່ວງ ແມ່ນ້ອງໄປສົ່ງ. ອໍ ແມ່ນບໍ່ ລາວຍ່າງມາກິນນີ້? ໂດຍ. ໂອ້ ລາວຫາກໍມາ. ໄດ້ຫຍັງເດ້ກິນແລງບັດນີ້ເນາະ. ອັນນັ້ນພະນັກງານເພິ່ນເບິດເລີຍບໍ່ ຫຼືວ່າມີຄົນຊ່ອຍ? ຄືຫຼາຍເດ້. ໂດຍ ພະນັກງານລາວໝົດເລີຍ. ໂອ້ ເນາະ ເພາະວ່າສອງຄົນນັ້ນເຂົາເວົ້າກໍເດ້ ຈັກເຂົາເວົ້າວ່າຊິໃສ່ບັນຊີ ແລ້ວສອງຄົນນັ້ນກະເຮັດແບບວ່າ ອີຫຍັງເກາະ ປັ່ນ ປະສົມປູນ. ໂດຍ ປະສົມປູນ. ຫິວເຂົ້າໄປແມ່ສາລາ ຫິວ ໄປ ໄປກິນເຂົ້າກ່ອນກໍໄດ້ໄປ. ຫິວເຂົ້າແລ້ວບໍ່ຈັນ? ແມ່ ແມ່ຊ່ວຍເຂົ້າຢູ່ ໄປກິນເຂົ້າກໍໄດ້. ນີ້ໄດ້ສາຫິວເຂົ້າເນາະ ກະເພາະຂຶ້ນນີ້ ຫຍຸ້ງອີກເດ້. ຫິວເຂົ້າກໍກິນເນາະ. ໄປອັນນັ້ນກໍໄດ້ ໄປຫາທາງບໍ່ຈັນກ່ອນກໍໄດ້ ໄປ. ຢ້ານວ່າຫິວເຂົ້າ ຢ້ານວ່າ ຂ້ອຍຫິວ. ໂອ້ ບໍ່ໄດ້ເດ້ ເອົາໄມ້ມາໃຫ້ນ້າບ່າວກ່ອນ. ໄປພຸ້ນລະ ໄປພຸ້ນລະ ພີ່ນ້ອງເອີຍ ເນາະ. ເອົາ ເປັນຈັ່ງໃດທາງນີ້ກັບມື້ນີ້ ເຮັດວຽກຫຍັງມື້ນີ້? ມື້ນີ້ພັກຜ່ອນ. ພັກຜ່ອນ ເປັນວັນຫຍັງຄືວ່າພັກຜ່ອນ? ບໍ່ ບໍ່ໄດ້ວັນຫຍັງ ມື້ວານນີ້ເມື່ອຍແຮງເດ້. ແບບວ່າແຕ່ເຊົ້າກໍແບບວ່າຜັດເຂົ້າໄປສີເຂົ້າ ແລ້ວກໍໄປຈູດໄຮ່ ແລ້ວກໍໄປຕໍ່ຢູ່ບ້ານຊ້າງອີກ ແບບວ່າໄປຖ່າຍໃບສະໜຸກຄົວ ກໍເລີຍ ວຽກໂຕນີ້ເນາະ. ໂດຍ ແບບວ່າມັນໄກ ຍັງບໍ່ແລ້ວຢູ່ເນາະ. ໂດຍ. ຄືວ່າແບ່ງນ້ຳທາງນີ້ໃຫ້ເຂົາເຈົ້າໃຊ້ຊັ້ນບໍ່? ໂດຍ. ເປັນຈັ່ງໃດ ແຮງຢູ່ບໍ່ນ້ຳ? ແຮງ ໃຊ້ດີ. ຖ້າບໍ່ແມ່ນອ້າຍກັບແມ່ຈິງໆ ຕັດສິນໃຈໃຫ້ຊ່ອຍນັ້ນ ຄັນວ່າຕັດສິນໃຈນ້ອງນັ້ນເອົານ້ຳໂຕນັ້ນ ມັນຄືຊິແບບວ່າມັນຂາດຕະຫຼອດແຫຼະ. ບໍ່ຂາດບໍ່ມາເລີຍແຫຼະ. ໂດຍ. ບໍ່ແມ່ນບໍ່ຂາດ ແບບວ່າມັນບໍ່ຂຶ້ນພູເນາະ ນ້ຳມັນຄ່ອຍ ມັນມອງເຫັນ ມັນກໍເຮົາມອງເຫັນເລີຍນະ ນ້ຳສາຍທີ່ວ່າເຈົ້າຢາກໄດ້ເທົ່ານັ້ນນະ. ໂດຍ. ນີ້ແລ້ວຍັງວ່າຕັດເອົານ້ຳສິ ນ້ຳປະປາ ຍັງວ່າ ພໍໜຶ່ງມາທາງພີ່ນ້ອງທາງ FC ເພິ່ນກໍບໍ່ເຫັນດີນຳຫຼາຍຫັ້ນນະ. ໂດຍ. ເພາະວ່າເປັນຫຍັງຈັ່ງວ່າຊັ້ນ ມັນ ນັ້ນລະ ເພິ່ງເຮົາເວົ້າໄປຍັງບໍ່ທັນໄດ້ພໍອາທິດຊ້ຳ ມັນກໍຂາດແລ້ວບັດນີ້ເນາະ. ໂດຍ ນ້ຳບໍ່ມີໃຊ້ແລ້ວ ແລະນ້ຳປະປາເຮົາກໍໄດ້ໃຊ້ແລ້ວກໍຕໍ່ ຄັນວ່າທາງຄອບຄົວເຂົາເຈົ້າມີນີ້ກໍຕໍ່ໄປທາງນີ້ເນາະ. ໂດຍ. ກັນ ເນາະ ບໍ່ໄຫວແລ້ວນ້ອງໃຈດີພີ່ນ້ອງເອີຍ. ໄປຕົ້ມໝີ່ກ່ອນ ຕົ້ມໝີ່ເນາະ. ເອົາ ເອົາແຫຼະເນາະ ກະອັນນັ້ນແດ່ຈັກໜ້ອຍພີ່ນ້ອງເອີຍ. ມີແຕ່ວ່າເຮົາມາແຈ້ງພີ່ແຈ້ງນ້ອງນຳກັນໃນເຂດນ້ອງໃຈດີເນາະ ສັ່ງເສົາມາຈຳນວນເກົ້າຕົ້ນ ແຕ່ວ່າປັບກໍຊ່ອງຊິບໍ່ປານໃດດອກອັນນີ້ເນາະ. ໂດຍ. ຄືຍັງພຽງຢູ່ເນາະ. ຈັກມື້ວານນີ້ຈັກເຂົາເວົ້າແນວໃດກັບຜູ້ລົດພອດນັ້ນ ແບບວ່າເຂົາເວົ້າ ຫຼາຍຄົນເວົ້າ ເຫັນແບບວ່າຜູ້ລົດພອດນັ້ນລາວບໍ່ເຂົ້າໃຈເດ້. ຫຼາຍຄົນເວົ້າລາວເລີຍງົງບໍ່? ງົງ ລາວເວົ້າຢ້ານ ແລ້ວຂ້ອຍບໍ່ເຮັດແລ້ວ ບາດນີ້ເນາະ. ທັງແມ່ເຊົາກົງມີເວົ້າແລ້ວ ແມ່ໃຈດີ ແລ້ວພໍ່ໃຈດີ ແລ້ວກໍອ້າຍ ແລ້ວແບບວ່າອ້າຍມີນັ້ນແລ້ວເຫັນ ແບບວ່າລາວຜູ້ດຽວເດ້ ຟັງບໍ່ເຂົ້າໃຈ ຢ້ານແລ້ວ ອ້າຍບໍ່ເຮັດແລ້ວລາວເວົ້າ. ຈັກຊິຈັ່ງໃດບາດນີ້ເນາະ. ໂດຍ. ເອົາງ່າຍໆຊະ ໃຫ້ຕັດສິນໃຈ ຕ້ອງໃຫ້ຄົນທີ່ດຳເນີນການນີ້ແຫຼະມາ ໂດຍ ເວົ້າເອງ ມັນຈັ່ງເຂົ້າໃຈງ່າຍ. ບາດນີ້ຈັກມື້ໃດບາດນີ້ເນາະ. ມື້ໃດເອື້ອຍເພິ່ນຊິມາປັບໜ້າດິນນະ? ຮະ? ມື້ອື່ນບໍ່? ລົດເພິ່ນຢູ່ໃສນະ? ຢູ່ປ້າຍນຳ. ຮະ? ຄັນດຽວກັນກັບທີ່ເຂົາເຈົ້າຕາມສາຍໄຟຫັ້ນບໍ່? ໂດຍ ລະວ່າຍັງບໍ່ທັນເວົ້າກັນ ລະວ່າ ເອົາມາຄຸຍມາລົມກັນເບິ່ງເນາະ ວ່ານັ້ນກະປັບ ອັນໃດໝ່ອງໃດມັນດີມັນງາມກະເດີນຊຸມເຈົ້າກະເບິ່ງເອົາແຫຼະ ເວລາເພິ່ນປັບກະຊີ້ບອກເອົາ. ໂດຍ. ບັດເພິ່ນປັບແລ້ວພາກັນໄປນັ່ງເຕີມເສີມຢູ່ແລ້ວ ເວລາມັນບໍ່ງາມມັນມາທ້ວງລາວບໍ່ໄດ້ແລ້ວ ຕ້ອງເອົາຕອນເພິ່ນປັບເດ້. ລາວກໍຢູ່ເລີຍເນາະ ທາງນີ້ກໍເນາະ ເບິ່ງນີ້ເລີຍ. ກຳລັງຊິເຮັດກິນບໍ່? ໂດຍ ຍັງບໍ່ທັນເບິ່ງປາວ່າແມ່ໄດ້ຫຼືບໍ່. ໂອ້ຍເນາະ ເປັນຈັ່ງໃດຊະພີ່ນ້ອງເອີຍເນາະ. ເອົາ ໄລ່ມາແຫຼະ ໄປເບິ່ງນຳກັນໄປຈັກໜ້ອຍ. ເຮືອນແມ່ແຕງຈິງບໍ່? ໂອ້ ຊ່າງເວົ້າແທ້ ຫຼັງໃຫຍ່ຊ້ຳເນາະ. ພາພີ່ພານ້ອງເບິ່ງກ່ອນ ພີ່ນ້ອງກໍຍັງວ່າໄກ. ຂະໜາດຍັງບໍ່ທັນແລ້ວ ແຕ່ວ່າງາມແລ້ວເນາະ. ອຶມທຶມເລີຍຕິ. ວາສະໜາແມ່ແຕງຈິງເດ້. ວາສະໜາຫຍັງພຸ້ນນະ ເຈົ້າຂອງນັ່ງຢູ່ພຸ້ນ ຢູ່ຕົກນ້ຳພຸ້ນ. ອັນນັ້ນແຫຼະວາສະໜາລາວແຫຼະ. ໂອ້ ດິນຈີ່ນີ້ພໍເນາະ 130 ລ້ານ ຈ້າງພີ່ນ້ອງເອີຍ. ໂອ້ ແຕ່ຫຼັງຄາແຕ່ກ່ອນນີ້ກໍ 19 ລ້ານນີ້ກໍຍັງເກືອບຫງາຍທ້ອງແລ້ວ ມາຍິງຄ່າຈ້າງທີ່ນີ້ເດີ. ຈັກຫ້ອງລາວເຮັດເນາະ ຄືວ່າເຮັດແຕ່ສອງຫ້ອງບໍ? ໄປ ໄປລະ ຍ່າງໄປລາວພຸ້ນໄປ. ໂດຍ. ຈີ່ກະໝຸ່ນກະມີນຳເນາະ ແຕກພະລະພາພາຍ. ໂອ້ ແລ້ວແລ້ວ ເດືອນ 6 ເນາະ ຂຶ້ນເດີ. ສະບາຍດີ. ສະບາຍດີ. ສະບາຍດີເດີ. ເນາະ ເຊົ້ານີ້ບໍ່ມີນ້ຳ ລຳບາກອັນນີ້. ຮະ? ບໍ່ ເຊົ້ານີ້ບໍ່ມີນ້ຳ. ເຊົ້ານີ້ບໍ່ມີນ້ຳ. ໂດຍ ຂ້ອຍຕ້ອງເອົານ້ຳກອກ ອັນນັ້ນນ້ຳກອກບໍ່ໄດ້ອອກ ທິດໜຶ່ງແຫຼະ. ອ້າວ ເຮັດແນວໃດຊະ? ບັດນີ້ອາຈານລາວເພິ່ນມາເວົ້ານຳຊາວລາ ຂໍຕໍ່ນຳຊາວລາ. ນ້ອງກໍບອກແລ້ວ ໝູ່ບ້ານນີ້ເນາະ ລາວບໍ່ກ້າເອງ. ເຈົ້າກໍໄປຕໍ່ນຳຊາວລາແດ່ ວ່ານຳລາວວ່າ ເຮົາວ່າເຮົາບໍ່ກ້າ ອາຈານລາວເວົ້າເອງ ເຮົາວ່ານຳໃຫ້ນ້ອງຂໍ. ບັດນີ້ລາວໄປເວົ້າແລ້ວ ຊາວລາໃຫ້ຕໍ່ ເພິ່ນໃຫ້ຕໍ່ຢູ່ ຕັກຢູ່ ບາດນີ້ແຕ່ບໍ່ກ້າລະ. ຫາກະຖັງມາເດີ ເອົາກະຖັງໂຕ່ງມາໄດ້ຫຼາຍ ຈັ່ງເທື່ອນ້ຳປະປາຢຸດເລີຍ ເປັນພໍແຮງອີກແລ້ວ. ລາວເອົາຖັງຕົວນັ້ນແລ້ວລາວໄປຕັກຢູ່ບ້ານເຮົາຊານເຊົ້ານີ້. ຖັງດຽວບໍ? ຖັງດຽວ. ເອົາ ກໍເລີ່ມກໍ່ມື້ນີ້ບໍ? ໂດຍ. ໂອ້ ໄວຢູ່ເນາະ ເຊົ້ານີ້ 8 ໂມງ. ໄວຢູ່. ເພິ່ນສ້າງຫ້ອງນ້ຳແລ້ວເລີຍ. ເພິ່ນສ້າງຫ້ອງນ້ຳມື້ໜຶ່ງແລ້ວເລີຍ ບໍ່ຮອດມື້ເລີຍ. ແລ້ວນີ້ຄືບໍ່ລອດບໍ? ໂອ້ຍ ມີແຕ່ສອງຄົນແລ້ວໄດ້ເຮັດແຄ່ກໍ່ນະ. ບໍ່ ຈັກຫ້ອງເຮັດເຮືອນນີ້ບໍ? ສອງ ສອງຫ້ອງ. ສອງຫ້ອງບໍ? ຫ້ອງແດງກັບຫ້ອງແດງ ຫ້ອງນີ້ຫ້ອງໂຖເນາະ. ເປີດເຂົ້າໄປຕົວນີ້ເດ້. ຕົວນີ້ປະນັ້ນ ລະບຽງບໍ? ເປັນລະບຽງ. ເອົາເມຍນ້ອຍອີກ. ເອົາເມຍນ້ອຍ. ເອົາເມຍນ້ອຍ. ບ່ອນນີ້ເຮັດບ່ອນຊົງກັບເປັນໄດ້ບໍ່ນະ? ເອົາກະເທີບອອກເນາະ ໝ່ອງຈອດລົດພໍດີເລີຍເດ້ ນ້ອງໄປພຸ້ນ. ບ້ານຫຼັງໃຫຍ່ປະ ຫຼາຍປະ ຍ່າງໄກ. ເຂົາບໍ່ເຫັນ ເຂົາກໍຍັງບໍ່ມາບັດນີ້. ແມ່ນແຫຼະເນາະ ໄປຕາມສອງເທື່ອແຫຼະ ອັນລົດດິນກໍບໍ່ຈັກໄປໃສ ລົດດິນກໍ ໃຫ້ເພິ່ນໃຫ້ຊື່ ບໍ່ຈັກໄປໃສລົດດິນນັ້ນກະ ເນາະ. ອັນນ່າ ເຮືອນນີ້ກວ້າງຍາວເທົ່າໃດກໍ ເຮົາລືມລະ. ຄົວຫູເຮົາລືມນະ 12 ເທົ່າໃດກໍ ນີ້ ຍາວເທົ່າໃດກໍ ຍາວເທົ່າໃດຈັກແມັດ ກວ້າງຍາວເທົ່າໃດກໍ ເຮືອນເຈົ້ານີ້ເຮົາລືມລະ. ກວ້າງ 7 ແມັດ ຍາວ 12 ເຖິງໄລ່ເຖິງຕົວນີ້ໄປຫ້ອງເກາະ 7 ຄູນ 12 ແມ່ນ 7 ຄູນ 12 ນີ້ພີ່ນ້ອງ ເກືອບຊ່ຳກຸຕິວັດຫົວແຈກ. ເຮືອນໃຫຍ່ນີ້ເນາະ. ເຮັດອັນນີ້ເພື່ອຫຍັງ? ເພື່ອເຮົາໃສ່ ຄັນຢາກມີເງິນລະເຮົາຢາກໃສ່ປະຕູມ້ວນກໍໃສ່ ຢາກມີເງິນຂໍອັດໄດ້. ຍັງເຮັດອອກ ແມ່ນນັ້ນແຫຼະເນາະ ປະຕູມ້ວນລຶງເນາະ. ແບບເພິ່ນຍ້າຍລະ ເພິ່ນຈົບຮຽນລະ ເພິ່ນຈະຄ້າຂາຍ ໄດ້ຈ່າຍກໍຂຶ້ນອັນນັ້ນນະ. ບານນີ້ ບານທີດຽວເຮັດ. ເອົາ ນັ້ນແຫຼະ ຍິນດີນຳເອີຍເດີ. ໂດຍ ດຽວຊິມາຢ້ຽມຢາມເບິ່ງຄວາມສຳເລັດເນາະ. ໂອ້ ອັນນີ້ໃນລາຄານີ້ 130 ລ້ານນີ້ແລ້ວບໍ່ເລີຍບໍ່? ແລ້ວມາເລີຍ. ລ້າງມືແບບຂຶ້ນເລີຍນາຍເນາະ. ໂອ້ຍ ສາລາຍິ້ມແຫຼະ. ເຮົາກໍຍິ້ມດີໃຈເນາະ. ຄັນນ້ອງບໍ່ໄດ້ມາປີລະເຫງົາເວີຍ. ແລ້ວອັນນີ້ ພໍແລ້ວ ກໍມ່ວນແບບຫຍອກກັນອັນນີ້ນະເນາະ ມັນເປັນມ່ວນແບບນີ້ລະ ເຄີຍຫຼິ້ນເຄີຍກິນນຳກັນ ມ່ວນ. ປອຍໃໝ່ເຮົາ. ເອົາຊະເນາະ ມາຊະ ເຮົາກັບມາພີ້ກ່ອນບາດນີ້ພີ່ນ້ອງ. ເວົ້າ ໃຫ້ເພິ່ນເຮັດວຽກເຮັດງານ. ຕຳຫຍັງເທົ່ານັ້ນກະບາດນີ້ ຕຳໝາກເຜັດເນາະ. ອັນນີ້ກໍແມ່ນປັບ ກໍແມ່ນເອົາດິນແຖວນີ້ແຫຼະ ລອງກວດລົງໄປພຸ້ນພີ່ນ້ອງ. ໄດ້ບໍ່ ປາບໍ່? ຢູ່ເຮັດກິນເນາະ. ໃສ່ປາ ປາຢູ່ໃສ ເບິ່ງແດ່ປາ. ໄປຊ່ອນຕາມຫ້ວຍຕາມຮ່ອງເຮົານີ້ບໍ່? ໄດ້ເນາະ. ໂອ້ ຫາກິນໝານເດ້ນີ້ເນາະ. ເອົາ ດີແລ້ວ ດີແລ້ວເນາະ. ເອົາ ສາທາງນ້ອງຫຼອກແຄເດີ ຂອບມົກຂອບໃຈຫຼາຍໆ. ສ່ຳນັ້ນແຫຼະ ບັດນີ້ພີ່ນ້ອງເອີຍ ຈັ່ງວ່າກັນ ດຽວຈັ່ງຊິເຂົ້າມາຢ້ຽມມາຢາມຖາມຂ່າວໃໝ່. ເຮັດກິນບໍ່ເຈົ້າ? ຈັກເບິ່ງປາກ່ອນວ່າໄດ້ຫຼືບໍ່. ເອົາ ມີແຕ່ວ່ານະ ດຽວບໍ່ຊຽງເດີນທາງກ່ອນເດີ ຊະເດີ. ໂດຍ ຂອບໃຈຫຼາຍໆເດີນ້ອງເດີ. ໂດຍ ໂດຍ ເອົາ ສະບາຍດີເດີ. ພຸ້ນລະ ມື້ອື່ນດຽວຊິເດີນທາງໄປຫວຽດ ພີ່ນ້ອງ ຈັກຊິໄດ້ກັບ ຫຼືວ່າຊິໄດ້ນອນ ດຽວລຸ້ນເບິ່ງນຳກັນອີກ. ຄັນວ່ານອນກໍແມ່ນວ່າໄດ້ເບິ່ງຫຼອດໄຟແສງສີຢູ່ພຸ້ນນະ. ຫຼອດໄຟແສງສີ. ເອົ້າ ເບິ່ງບ້ານເມືອງເຂົາເຈົ້າເດ້ ງາມ. ເປັນລາຍສີນັ້ນບໍ່? ມັນໃນເມືອງເດ້ນ້ອງ ຄັນຊິເວົ້າກະ ໃນເມືອງ ຫຼອດໄຟ ເພິ່ນຮ້ອງຫຼອດໄຟແສງສີໃນເມືອງ ເຂົາຮ້ອງ. ເອົາ ເທົ່ານັ້ນແຫຼະເນາະ. ໂດຍ ໂອເຄ ເອົາເນາະ. ໂອ້ຍ ຍິນດີນຳທາງນັ້ນນຳພີ່ນ້ອງເນາະ ຫຼັງບັກໃຫຍ່. ຈັ່ງໃດກໍຈຶ່ງມາທາງນ້ອງໃຈດີນຳພີ່ນ້ອງເອີຍເນາະ. ແຕ່ວ່າທາງນ້ອງເພິ່ນຮູ້ສຶກວ່າຈັກແນວໃດມື້ນີ້ ຫິວເຂົ້າແຮງບໍ່? ໄປຫາເດີນ້ອງເດີ. ໂດຍ ສະບາຍດີ. ເດີໆ ໄປເນາະ. ໂອ້ຍ ໄປ ເອົາລະພີ່ນ້ອງເນາະ ຕັດພາບມາມື້ນີ້ກໍມາພູດມາຄຸຍ ມາແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງເນາະ ສຳລັບທາງຊ່າງເສົາເນາະ ບ້ານນ້ອງໃຈດີເດີພີ່ນ້ອງເດີເນາະ ຈຳນວນເກົ້າຕົ້ນ ໃນລາຄາກະ 5,400,000 ກີບ ຕົ້ນລະ 600,000 ກີບເນາະ ບວກຄ່າສົ່ງ ຄ່ານ້ຳໝອກນ້ຳມັນລວມເບິດເລີຍເນາະພີ່ນ້ອງເນາະ. ເສົານີ້ຍາວ 4 ແມັດ 20 ໜ້າ 15 ເນາະ ລຸ້ນຊົມເບິ່ງນຳກັນເນາະພີ່ນ້ອງເນາະ. ເອົາລະພີ່ນ້ອງ ຈັ່ງໃດກໍຕິດຕາມເບິ່ງນຳກັນທາງເຂດນ້ອງໃຈດີເນາະ. ດຽວຄລິບນີ້ລາພີ່ລານ້ອງອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຝາກພີ່ຝາກນ້ອງກົດຕິດຕາມ ແລ້ວກໍເປັນກຳລັງໃຈເນາະພີ່ນ້ອງເນາະ. ແລ້ວກໍທາງພີ່ນ້ອງ FC ເຮົາ ຄຳແນະນຳມາຫຼາຍພີ່ນ້ອງເນາະ ເຂດຂອງທາງນ້ອງຕະໂລະຢູ່ບ້ານກະຕູບເນາະ ທີ່ວ່າລ່າສຸດນີ້ທາງບໍ່ຈັນເຮົາເຂົ້າໄປຢ້ຽມຢາມຖາມຂ່າວ ກະໄດ້ຍິນວ່າທາງນ້ອງຊາຍນີ້ຊິອອກມາແຕ່ໝ່ອງບຳບັດແລ້ວວ່າຊັ້ນພີ່ນ້ອງເອີຍ. ກໍເລີຍທາງຕະໂລະນີ້ກໍຄອບຄົວເນາະ ຄິດໜັກແລ້ວພີ່ນ້ອງ ໝ່ອງທີ່ຊົນທີ່ເຊົາ ໂອ້ ເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງ ດຽວຊິເຂົ້າໄປຢ້ຽມໄປຢາມທາງອັນບ່າວຕະໂລະເພິ່ນຢູ່ເນາະພີ່ນ້ອງເນາະ. ໃຫ້ພີ່ນ້ອງໃຫ້ຄວາມສົນໃຈ ເອົາເນາະ ແຕ່ວ່າຄລິບນີ້ລາກ່ອນ ບາຍບາຍເລີຍພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ.